ກ້ວຍອີ່ຫຍັງແມ່ຕູ້? ເຈົ້າປູກກ້ວຍຈັ່ງໃດ? ມັນຄືມີລູກຫຼາຍແທ້? ຫຶ? ເຈົ້າປູກແນວໃດນີ້? ມັນມີລູກຫຼາຍ ມັນໄດ້ຄ່ອຍ. ຫຶ? ມັນຈັ່ງໃດນີ້? ໜຶ່ງ ສອງ ສາມ ສີ່ ຫ້າ ອັນນັ້ນ ຫົກ ເຈັດ. ຂ້ອຍເອົາເຫງົາເກົ່າມາ ແລ້ວຄ່ອຍປີ້ນລົງ. ປີ້ນກັບລົງຫວາ? ຂ້ອຍຂຸດມາ ແລ້ວຂ້ອຍສີນມັນພຽງຫົວ ແລ້ວຂ້ອຍກໍປີ້ນລົງ ແລ້ວມັນເກີດມາ ມັນກໍມີລູກຫຼາຍແບບນີ້. ຖ້າວ່າເອົາໜໍ່ມາປູກ ມັນຈະມີຕົ້ນດຽວແບບນັ້ນ ດົນມາມັນຈັ່ງຄ່ອຍຊິມີຫຼາຍໜໍ່. ແຕ່ສຳລັບທີ່ວ່າເອົາອັນກົກເກົ່າມາປູກນະ ກົກທີ່ວ່າເຮົາປ້ຳກ້ວຍກິນແລ້ວນະ ແລ້ວເຮົາມາຕັດ ຂຸດໄດ້ແລ້ວເຮົາມາຕັດອອກ ເຮົາປີ້ນ ປີ້ນຄວ່ຳມັນລົງ ປີ້ນຄວ່ຳລະ ປີ້ນ ຂຶ້ນເທິງ ປີ້ນເອົາອັນທາງຮາກມັນຂຶ້ນເທິງ. ແມ່ນ. ແລ້ວມັນຈະມີຕາອ້ອມຢູ່ກັບອັນຕົ້ນມັນຫັ້ນ. ແລ້ວເຮົາກໍເອົາຝຸ່ນໃສ່ແດ່ ເອົາຝຸ່ນຂີ້ງົວໃສ່ ແລ້ວເຮົາກໍເອົາດິນຖົມໆ ຈະໄດ້ປະມານນີ້ແຫຼະ. ງາມ ສວຍ ອຸດົມສົມບູນແຮງເນາະ. ໂອ້ ຄັກໆໆ ເຈົ້າຊ່າງປູກເນາະ. ບໍ່ມີບ່ອນຊິປູກລະນີ້ນະ ເຕັມເລີຍ. ຍັງບໍ່ເຕັມ. ຍັງບໍ່ເຕັມ ບໍ່ເຕັມດີປານໃດ ເພາະວ່າບໍ່ທັນ ຊ່ວງນັ້ນມັນແດດຮ້ອນ ແລ້ວບໍ່ໄດ້ມາເຮັດ. 5 ໂມງຍັງລົງມາບໍ່ໄດ້ ຮ້ອນ. ຂ້ອຍຢ້ານຂ້ອຍດຳເດ້. ແຕ່ຕອນນີ້ເຈົ້າກໍຂາວເນາະ. ໂອ້ ເອົ້າ ຂ້ອຍລືມເອົາຫົວອາຫານມາໃຫ້ປາຂ້ອຍ. ຄືນໄປເອົາອີກປະ. ໂອ້ ຊິໄດ້ຄືນໄປເອົາກ່ອນ. ປາຂ້ອຍຢາກມາໝ່ຳລະ.